ໃນເມືອງ ໄປປ່ຽນຢູ່ຮ້ານໃຫຍ່ໃນເມືອງ. ນີ້ເດ້ທ່ານ ໃບດຽວ. ຕອນນີ້ປ່ຽນເທົ່າໃດ? ແສນ. ໂລເທົ່າໃດນີ້ນະແມ່? ກ່ອງອັນນີ້ນະ. ເອີ. ນີ້ ສະອອນ ເສັ້ນຫ້ວຍລົງກົງຫັ້ນນະ. ຂໍກາບສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນນະຈ໊ະ. ມາພົບມາພໍ້ກັບຊ່ອງສາວລາວມານາສົມເດີພີ່ນ້ອງ. ມານາບໍ່ສະບາຍເນາະ ໄປຍ່ຽງອຶ່ງມາເມື່ອຄືນນີ້ ກໍເລີຍເປັນຫວັດບໍ່ສະບາຍ ເຈັບຄໍ ແລ້ວກະນ້ຳມູກໄຫຼເນາະ ມືນຕາບໍ່ຂຶ້ນ ປວດຫົວ. ແລ້ວບາດທີນີ້ຊິເຂົ້າໄປໃນເມືອງພີ່ນ້ອງ ໄປຫາຊື້ຢາເນາະ ແລ້ວກະຊິໄປປ່ຽນເງິນບາດ ໄປເບິ່ງວ່າລ່າສຸດຕອນນີ້ລາຄານ້ຳມັນກະແພງເນາະ ລາຄານ້ຳມັນກະແພງ ເງິນບາດຊິຂຶ້ນຫຼືຊິລົງເນາະ. ໄປເບິ່ງວ່າຕອນນີ້ລ່າສຸດໃນມື້ນີ້ນະ ການແລກປ່ຽນເງິນບາດຊິຢູ່ເທົ່າໃດເນາະ ໄປເບິ່ງນຳກັນເນາະພີ່ນ້ອງ. ແລ້ວກະຊິໄປຫາຊື້ຢາເລີຍເນາະ. ຝົນຕົກນ້ຳຖ້ວມແຄມທາງເລີຍເດ້ເນາະ ນ້ຳຖ້ວມນັ້ນແຫຼະ. ໄດ້ບາດນີ້ ໄປປ່ຽນເງິນຈ້າ ບໍ່ມີເງິນໃຊ້ ໄປປ່ຽນເງິນ ຫາຊື້ຢາ ເປັນຫວັດບໍ່ສະບາຍເນາະ. ປ່ຽນເງິນບາດ ປ່ຽນເງິນບາດຊິໄດ້ເທົ່າໃດເນາະ? ເຂົ້າໃນເມືອງ ໄປປ່ຽນຢູ່ຮ້ານໃຫຍ່ໃນເມືອງ ມັນຈັ່ງໄດ້ສູງແດ່ນະ ຮ້ານທຳມະດານີ້ໄດ້ໜ້ອຍ. ປ້ຳນ້ຳມັນເຂົາເຈົ້າຊິເປີດໃໝ່ເດີພີ່ນ້ອງ ເປີດໃໝ່. ອັນນີ້ເຂົາຊິໄປເຂົ້າເສັ້ນໃນເມືອງແລ້ວ. ອັນນີ້ເຂົາເຈົ້າເອີ້ນວ່າບ້ານອັນໂພນຊາຍ ນາເຊັງນະ ບ້ານນາເຊັງເນາະ. ອັນນີ້ເຂົາເຈົ້າເອີ້ນວ່າບ້ານນາເຊັງ. ປ່ຽນເງິນເຮົາກະຊິຢູ່ບ້ານໂພນຊາຍເນາະ ຢູ່ແຖວໂພນຊາຍພຸ້ນແຫຼະ. ອີກໜ້ອຍໜຶ່ງກໍຮອດ ເພາະວ່າບ້ານນາເຊັງລະ ບ້ານໂພນຊາຍເນາະ. ໂຄກໃຫຍ່ ແຖວໂພນສະຫວັນເນາະ ແຖວນີ້ເນາະ. ໂພນສະຫວັນກໍຊິມີຮ້ານຂາຍຫຼອກຂາຍລົດ ຮ້ານຂາຍອັນເຄື່ອງຫຼາຍໆເດ້ພີ່ນ້ອງ. ເພາະວ່ານີ້ຄືເປັນໂຕເມືອງສະຫວັນນະເຂດເນາະ. ເສັ້ນໃນເມືອງ ເສັ້ນ ເຂົາເຈົ້າເອີ້ນເສັ້ນຫຍັງກໍວ່າ ອັນນີ້ເຂົາເຈົ້າເອີ້ນວ່າເສັ້ນຫ້ວຍລົງກົງບໍພີ່ນ້ອງ? ເສັ້ນຫ້ວຍລົງກົງ ຮ້ານອາຫານຫຼາຍໆແຖວນີ້ ຮ້ານອາຫານແບບຮ້ານເຝີ ຮ້ານເຂົ້າປຽກ ຮ້ານ ຊິພາມາແວ່ຕະຫຼາດ ຕະຫຼາດໃຫຍ່ເດ້ພີ່ນ້ອງ. ຝົນຕົກຂອງຊິຫຼາຍຢູ່ບໍ່? ໄປເບິ່ງເດີບາດນີ້ເດີ ຂອງຊິຫຼາຍຢູ່ບໍ່? ຝົນຕົກ ໄປເບິ່ງລົດຫຼາຍເລີຍທາງໃນ. ປາ ໝາກທຸລຽນ ຕົ້ມໝາກທຸລຽນ ໝູກໍມີ ມີ ໂລເທົ່າໃດນີ້ນະແມ່? 250,000. ໂອ້ ຖືກກວ່າຢູ່ໃນບ້ານເຮົາ ຂະໜາດບ້ານເຮົາຍັງແພງກວ່າ. ນີ້ນະ ອັນນີ້ແກງໜໍ່ໄມ້ ເທົ່າໃດນີ້? ເປັນກ່ອງ ກ່ອງ 50. ກ່ອງເທົ່າໃດ? ກ່ອງອັນນີ້ນະ. ເອີ. ໂຕນ້ອຍໆ ອັນທີ່ວ່າຫຼາຍໆສີນະບໍ່ມີເນາະ. ອັນນີ້ກ່ອງລະແສນ ອັນນັ້ນຫຼຸດຢູ່ 90 ອັນນັ້ນກ່ອງ 40. ອັນນັ້ນເທົ່າໃດ? 40 ກໍຫຼຸດ. ເທົ່າໃດກໍກ່ອງນ້ອຍໆນະ? ກ່ອງນ້ອຍໆ ກ່ອງໜຶ່ງ 40 ກໍໄດ້. ເອົາມາ ຊິງນະ. ເອີ ຕະຫຼາດ ພວກກົບກໍມີເດ້. ຝົນມາກະຕົກກໍມີ. ເທົ່າໃດອຶ່ງນັ້ນລະ? ໂອ້ 300,000 ຄັກອີ່ຫຼີ. ກ່ອງເທົ່າໃດນີ້ນະ? ແສນໜຶ່ງ 50. ໂອ້ ແພງໜຶ່ງ. ໂອ້ ປ້າ ມັນນີ້ໂຕໃຫຍ່ໆເລີຍ. ສະອອນເດ້ ໂຕໃຫຍ່ໆນີ້. ມີແຕ່ໂຕໃຫຍ່ໆ ແຂງໆ. ໂອ້ ມາແຕ່ບ້ານໃດເອື້ອຍ? ຮະ? ມາແຕ່ບ້ານໃດລູກ? ນີ້ເຂົາເຈົ້າສອນມາໃຫ້ແລ້ວ ບໍ່ໄດ້ຮູ້ເລີຍ. ໂອ້ ສະອອນເນາະ. ໄຂ່ມົດແດງ ໂອ້ ໄຂ່ມົດແດງ. ຝົນຫາກະຕົກ ເຫັດອອກແລ້ວ. ກ່ອງເທົ່າໃດ? ໂອ້ ອ່ອນໆເລີຍ. ອັນນີ້ຊິເປັນຕະຫຼາດຂາຍໄກ່. ອໍ ຂາຍໄກ່ ລົດຈອດເປັນແຖວຢູ່. ໂອ້ ໂອ້ ຮ້ານກະຈີປາເຕ້ວຽງຟ້າ ລໍຄິວ ຄິວຍາວເລີຍ. ນີ້ ຮ້ານກະຈີປາເຕ້ວຽງ ຫຼາຍແຮງ ຫຼາຍແຮງ ຫຼາຍ ຫອມກຸ້ມໆ. ໂອ້ ຫອມ ຫອມແຮງ. ຂ້ອຍບໍ່ໄດ້ພາດອກ ຂ້ອຍຢາກຮູ້ ຂ້ອຍບໍ່ຮູ້ມັນ. ສີກສາມກ້ອນ. ຕະຫຼາດແລ້ວ ເມືອເດ້ບາດ ໄປແວ່ແລກເງິນເນາະ ໄປແວ່ແລກເງິນແລ້ວກໍຊິເມືອຈ້າ ແລະທາງເມືອເນາະ ເຮົາໄປແວ່ແລກເງິນ. ໃກ້ຊິຮອດແລ້ວ ບໍ່ຮູ້ວ່າເພິ່ນຊິເປີດຮ້ານຫຼືບໍ່ເນາະ ເປັນວັນອາທິດແລ້ວ. ຮ້ານກໍຊິເປັນຮ້ານນີ້ເດີພີ່ນ້ອງ ຮ້ານປ່ຽນເງິນ ປ່ຽນເງິນຕາ ປ່ຽນເງິນ ເງິນໄດ້ພັນໃບດຽວ. ຕອນນີ້ປ່ຽນເທົ່າໃດ? ໜຶ່ງ ສອງ ສາມ ສີ່ ຫ້າ ຫົກ 600,000 ໄປ ຕິດ. ໄປເມືອງມາເນາະພີ່ນ້ອງ ໄປເບິ່ງຂອງເຂົາເຈົ້າຂາຍຢູ່ໃນຕະຫຼາດໃຫຍ່ເນາະ ຍາມຝົນກໍມີອາຫານປ່າຫຼາຍເນາະ ມີອຶ່ງ ມີແມງຂອກແມງແຄງເນາະ ມີປູມີປາເນາະ ມີເຫັດມີຫຍັງນະພີ່ນ້ອງ ກະໄດ້ຢາມາເນາະ ຊື້ຢາຕິດຜີມາກິນ ເປັນໄຂ້ຫວັດ ມື້ແລງກໍໄປວຽກ ເຂົ້າວຽກ 5 ທຸ່ມເນາະ ເຂົ້າວຽກ 5 ທຸ່ມ 11 ໂມງກາງຄືນນະພີ່ນ້ອງ 7 ໂມງເຊົ້າເນາະ ແລ້ວບາດທີນີ້ນະ ຕ້ອງກິນຢາທິກພີ ແລ້ວກໍນອນ ເປັນໄຂ້ຫວັດ ໄປຍ່ຽງອຶ່ງມາມື້ຄືນນີ້ເນາະ ເມື່ອຍ ມືນຕາກໍຊິບໍ່ຂຶ້ນພີ່ນ້ອງເອີຍ ນັ່ງລົດຂັບລົດມາກໍມືນຕາກໍຊິບໍ່ຂຶ້ນ ແລກເງິນກໍໄດ້ຢູ່ ຮ້ານ ໄປແລກໃນຮ້ານແລກປ່ຽນເງິນ ຮ້ານໃຫຍ່ເລີຍເນາະ ກໍຄືໄດ້ຢູ່ມື້ນີ້ເນາະ ຫຼ້າສຸດເລີຍກະໄປແຕ່ເຊົ້າເລີຍເນາະ ເພິ່ນກຳລັງເປີດຮ້ານເນາະ ແລກປ່ຽນເງິນກະ ແລ້ວກະໄດ້ຢູ່ 685,000 ເນາະພີ່ນ້ອງ 685,000 ກະຊື້ຢົງຊື້ຢາໄປແດ່ຫັ້ນແຫຼະ ແລ້ວກະຊື້ເຂົ້າຈີ່ວິບປາເຕ້ເນາະ ເຂົ້າຈີ່ປາເຕ້ ຫຼືວ່າຂະໜົມປັງປາເຕ້ນະພີ່ນ້ອງ ມັກກິນເນາະ ແຊບໆເນາະ ຊື້ມາແລ້ວກະເງິນກະໂອເຄ ເຫຼືອສ່ຳນີ້ເນາະ ໃສ່ນ້ຳມັນທ່ຽວວຽກເນາະພີ່ນ້ອງ ແຕ່ວ່າທ່ຽວວຽກກໍຄືບໍ່ຄ່ອຍໄດ້ມາເນາະ ບໍ່ຄ່ອຍໄດ້ທ່ຽວເນາະ ຊ່ວງນີ້ນ້ຳມັນແພງເນາະ ກະຊິຂໍຈົບຄລິບສ່ຳນີ້ເນາະ ພໍ້ກັນໃໝ່ຄລິບໜ້າເນາະຄ່ະເດີ ຝາກກົດໄລກົດແຊ ຕິດຕາມ ຄອມເມັນເປັນກຳລັງໃຈແດ່ເດີພີ່ນ້ອງ ຂໍກາບສະຫວັດດີ ສະບາຍດີຄ່ະ ບາຍບາຍຄ່ະ ໄປນອນກິນຢາ ມືນຕາບໍ່ຂຶ້ນ.